ສະບາຍດີທຸກຄົນເນາະ, ມື້ນີ້ບ່າວຮັ່ງຊິພາທຸກຄົນມາເລາະປ່າຄືເກົ່າພີ່ນ້ອງເອີຍເນາະ, ເລາະປ່າຫາແລ່ນໄປກັບໝາເນາະ, ໄປຄົນດຽວມື້ນີ້ເນາະ, ບໍ່ມີທີມງານໄປນຳເນາະ, ວ່າຊິລອງໄປເບິ່ງຄົນດຽວວ່າຊິໝານຫຼືບໍ່ໝານເນາະ. ຕອນນີ້ເຮົາກຳລັງເດີນທາງອອກຈາກບ້ານເນາະ ຂຶ້ນເຂົ້າດົງພີ່ນ້ອງເອີຍ. ດຽວຈັກມື້ຊິພາທຸກຄົນໄປຫາທາງພູລອງເບິ່ງເນາະ ວ່າມັນຊິເປັນແນວໃດເນາະ. ຕອນນີ້ເຮົາຂຶ້ນດົງນີ້ເນາະ, ຕອນນີ້ໝາເຮົາໄປຊອກແລ້ວທຸກຄົນເອີຍ. ເປັນແນວໃດກໍລຸ້ນນຳກັນທຸກຄົນເອີຍ ມື້ນີ້ເນາະ, ວ່າຊິໝານບໍ່ໝານກໍລຸ້ນນຳກັນເນາະ, ລຸ້ນນຳກັນທຸກຄົນເອີຍ. ປະໝາບໍ່ໄດ້ເນາະຊ່ວງນີ້ເນາະ, ໝາຄືຜູ້ທີ່ຫາເນາະ, ເຮົາພາມັນເລາະເນາະທຸກຄົນ. ເອົາ ທຸກຄົນໄປລຸ້ນນຳກັນທຸກຄົນ ວ່າຊິເປັນແນວໃດເນາະ. ທຸກຄົນ ໝາເຮົາແລ່ນເນາະ ແລ່ນລັດທົ່ງເນາະ. ໂອ້ ທຸກຄົນເອີຍ ໝາຫັນຂະໜາດເນາະມື້ນີ້ ໜ້າຊິໄດ້ຢູ່ທຸກຄົນເອີຍ. ຈາກແຕ່ກ່ອນລະໝາຫັນແບບນີ້ໜ້າຊິໄດ້ເນາະ. ຕອນນີ້ເຮົາຢູ່ທົ່ງນາເນາະ, ກຳລັງຊິອອກຈາກທົ່ງນາໄປຫາເລາະແລ່ນຄືເກົ່າທຸກຄົນເດີເນາະ. ຜູ້ໃດເຂົ້າມາຮັບຊົມແລ້ວກໍຂໍໃຫ້ມີສຸຂະພາບເຂັ້ມແຂງແຂງແຮງທຸກຄົນເດີ, ມີເງິນມີທອງ ຖືກເລກຖືກຫວຍເນາະ. ປາດໂທ້ ທຸກຄົນເອີຍເນາະ, ອີເຫງັນເນາະ, ອີເຫງັນກິນໝາກໄຟ, ອີເຫງັນກິນໝາກໄຟເນາະ. ໂອ້ ມາຈອບໜ້າຊິເຈີແນ່ນອນ ອີເຫງັນໂຕນີ້ເນາະ. ປະໂທ້ ກິນໝາກໄຟ, ໄຟຕົ້ນນ້ອຍໆເນາະ, ໄຟຕົ້ນນ້ອຍໆ. ໂອ້ໂຫ ນີ້ນະ ຕົ້ນຕ່ຳໆນີ້ນະ, ຕົ້ນຕ່ຳໆນີ້ມັນຂຶ້ນກິນນີ້. ປາ ໜ້າຊິບໍ່ໄດ້ຍິງມັນດອກເນາະ, ວ່າຊິເປາະນາງເອົາກໍໜ້າຊິບໍ່ໄດ້ເນາະ ເພາະວ່າຕົ້ນມັນຕ່ຳທຸກຄົນ. ຊັບພະຍາກອນທຳມະຊາດເຮົາຍັງຫຼາຍເນາະ, ນີ້ນະ ໄຜ່. ຕົ້ນໄມ້ໃຫຍ່ເນາະທຸກຄົນ, ປ່າໄມ້ໃຫຍ່ ໜ້າຊິມີແລ່ນເນາະ. ເຮົາຖ້າໝາຊອກກ່ອນ, ຖ້າໝາຫາແລ່ນກ່ອນເນາະ. ນີ້ແຫຼະທຸກຄົນ ວິທີຫາແລ່ນເນາະ, ຕ້ອງຫາຕາມຕົ້ນໄມ້ໃຫຍ່ໆເນາະ, ຕົ້ນໄມ້ໃຫຍ່ ພຸ້ນເຮົາຊິໄປບ່ອນນັ້ນເນາະ, ພາໝາຫາເນາະ. ປາດໂທ້ ທຸກຄົນ ນີ້ຄືໝາກໄຟເນາະ, ໝາກໄຟ ໝາກໄຟ. ເຮົາຊິຊີມເບິ່ງເນາະ ວ່າຊິຫວານຫຼືບໍ່ຫວານ. ຫວານຂະໜາດທຸກຄົນເອີຍ, ຫວານ ຫວານ ຫວານ. ປາຍຕົ້ນເຕ້ຍທຸກຄົນເອີຍເນາະ, ຫວານ. ສ່ຳນ້ຳອ້ອຍເນາະ, ສ່ຳນ້ຳອ້ອຍ. ຫວານຈຸດໆ ຫວານສຸດ. ດຽວມື້ແລງເຮົາຊິມາກັບມາເອົາເນາະ, ເອົາເມືອກິນຢູ່ເຮືອນເນາະ. ຫາໄລ່ຮູໄລ່ຫຍັງເນາະ. ໂອ້ ໜ້າຊິເຂົ້າຮູພຸ້ນເນາະພີ່ນ້ອງ. ໝາເຮົາໄລ່ແລ່ນຢູ່ຫ້ວຍເນາະ, ບໍ່ຮູ້ເລີຍເນາະ, ຮູຂຶ້ນກົກໄດ້ເນາະ. ເອົາແງະໆໆໆ ຂຶ້ນ. ທຸກຄົນ ແລ່ນຂຶ້ນຫ້ວຍນີ້ບໍ່ເນາະ. ເປັນຕົ້ນໄມ້ໃຫຍ່ເນາະ, ບໍ່ຮູ້ຂຶ້ນກົກໄດ້ເລີຍວ່າເນາະ. ໂອ້ ຂຶ້ນກົກໄດ້ເນາະ. ຢູ່ຫັ້ນເນາະ. ໜ້າຊິຂຶ້ນກົກໄມ້ມະກອກນີ້ທຸກຄົນເອີຍ ໜ້າຊິຂຶ້ນກົກມະກອກນີ້ເນາະ. ງູຄົບຫຼືຄວັດ ໂອ້ ໄດ້ຄົບທຸກຄົນເອີຍ ມັນຄວັດເນາະ. ອໍ ຂຶ້ນຕົ້ນໃຫຍ່ແທ້ຫວາ ພຸ້ນນະ. ແຕ່ເຮົາມາກໍບໍ່ທັນເຫັນໂຕແລ່ນຫຍັງເນາະ. ອໍ ຂຶ້ນຕົ້ນໃຫຍ່ແທ້ບາດ ເຮັດແນວໃດບາດ. ໂອ້ໂຫ ຕົ້ນໄມ້ໃຫຍ່ເນາະ. ໝາເຮົາເຝົ້າເນາະ. ໂອ້ໂທ້ ໂອ້ ທຸກຄົນ ຕົ້ນໄມ້ມັນໃຫຍ່ເນາະ ເຮົາຂຶ້ນບໍ່ໄດ້ເນາະທຸກຄົນເນາະ. ຕອນນີ້ເຮົາຢ່າທຸກຄົນ ເຮົາປະເນາະ ໂຕນີ້ເນາະ ໄປຫາໂຕໃໝ່ເນາະ. ຂຶ້ນບໍ່ໄດ້ເດ້ ກະໂດເນາະ. ຕົ້ນໄມ້ປະມານໜ້າ 60-70 ເນາະ ຂຶ້ນບໍ່ໄດ້ທຸກຄົນ. ໂອ້ຍ ຕົ້ນໄມ້ໃຫຍ່ເກີນເນາະ. ຢ່າ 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 ເອົາຕົ້ນໄມ້ທຸກຄົນ. ເອີ ໝາເຮົາເນາະ ຢ່າເນາະ ຕົ້ນໄມ້ໃຫຍ່ເກີນເນາະ. ປ່ຽນໂຕໃໝ່ ໄດ້ໂຕໃໝ່ມານຳ ເອົາໂຕເກົ່າເນາະ. ໂອ້ ທຸກຄົນ ບໍ່ຮູ້ເພິ່ນໄລ່ໄປຫຍັງເນາະ. ຫາກະມາເນາະ ບໍ່ແມ່ນແລ່ນທຸກຄົນເອີຍ ໜ້າຊິເປັນໄລ່ ໄລ່ໂຕເໝັ້ນ ໄລ່ໂຕຫຍັງເນາະ ນະ ເມື່ອຍນະ. ເອີ ຄືປະສູ ຄືປະ ເອີ ໄລ່ໄກບໍ່ໄກຍັງປະເນາະ ບໍ່ໄລ່ເຂົ້າຮູເຂົ້າຫຍັງ ໃຫ້ຜູ້ເຈົ້າໄປຂຸດເອົາເນາະ. ໂອ້ໂຫ ໂຕນີ້ ມື້ນີ້ໜ້າຊິ ໂອ້ ບໍ່ມີແວວຫຍັງເລີຍພີ່ນ້ອງເອີຍ. ພໍສອງໂຕຍັງບໍ່ໄດ້ເນາະ ໂຕນີ້ໄລ່ໃຫຍ່ຂະໜາດເນາະ. ໂອ້ ໄລ່ໄປຮອດໃສເນາະ. ເຮົານັ່ງຖ້າປະມານຢູ່ຊົ່ວໂມງໜຶ່ງ ທຸກຄົນຊິມາເນາະ. ປາດໂທ້ ຕອນນີ້ເຮົາພັກໃຫ້ໝາເຊົາເມື່ອຍກ່ອນເນາະ. ໄປ ທີມງານ ຫາໂຕໃໝ່ໄດ້ ຫາແລ່ນໄດ້ ຫາແລ່ນໄດ້. ອໍ ໄປໄລ່ຫຍັງເນາະ ທີນີ້ເນາະ. ໂອ້ ໄລ່ຫຍັງເນາະ ແລ່ນໂຕໜຶ່ງກໍຍັງບໍ່ໄດ້ມື້ນີ້ເນາະ. ງົວແລ່ນລົງລັດແລງພຸ້ນເນາະ. ນະ ເຈົ້າແດງເມື່ອຍເນາະ. ໂອ້ ເມື່ອຍແຮງ ເມື່ອຍແຮງ. ຫາແລ່ນໄດ້ສູເອີຍ. 11 ໂມງຍັງບໍ່ໄດ້ຫຍັງກິນກັບເຂົ້າເລີຍນີ້ໄດ໋. ໄປ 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 ອາດຊິບໍ່ມີຫຍັງກິນກັບເຂົ້າແທ້ມື້ນີ້ເນາະ. ນີ້ເຮົາກຳລັງເຮັດກິນຢູ່ເນາະ. ບໍ່ໄດ້ຫຍັງກິນພີ່ນ້ອງເອີຍ ໄດ້ແຕ່ນົກໂຕດຽວເນາະ ບໍ່ໄດ້ຫຍັງກິນ. ແລ່ນກໍບໍ່ໄດ້ເນາະ ໝາເຫົ່າສອງສາມເທື່ອຍັງບໍ່ໄດ້ເນາະ. ຕອນນີ້ເຮົາ ທຸກຄົນກິນເຂົ້າ ງ່າຍຢູ່ງ່າຍເນາະ. ຄືໝາເຮົາບໍ່ພໍທຸກຄົນເດ້ ມັນໄດ້ນົກໂຕດຽວເນາະ. ໝາບໍ່ພໍເນາະ. ພໍກະກິນຊ່ຳນີ້ໄປກ່ອນເນາະ. ກິນເຂົ້າເດີນທາງຕໍ່ອີກເນາະ. ກິນເນາະ ຊິເອົານ້ຳລ້າງກ່ອນ. ແດດກະດີຢູ່ເນາະ ແຕ່ບໍ່ຮູ້ວ່າເປັນຫຍັງເນາະ ໝາບໍ່ພໍແລ່ນເນາະ. ແດດກະດີຢູ່ມື້ນີ້ເນາະ. ແດດດີ ແຕ່ແລ່ນບໍ່ມີເນາະ ກະເລີຍກິນເຂົ້າໄປສາກ່ອນ ກິນເຂົ້າແລ້ວໄປຕໍ່. ທຸກຄົນ ຈາມເນາະ ກາງໄຟ. ໂອ້ ຮ້ອນໆ ທຸກຄົນເອີຍ ອາກາດກະຊິຮ້ອນໆ ມື້ນີ້ເນາະ ຮ້ອນຫຼາຍ ຮ້ອນຫຼາຍ. ຮ້ອນທຸກຄົນເອີຍ. ມາ ມາທຸກຄົນ ກິນເຂົ້າທຸກຄົນ ກິນເຂົ້ານຳກັນເດີ. ໂອ້ ບໍ່ໄດ້ຫຍັງກິນທຸກຄົນເອີຍ ບໍ່ໄດ້ຫຍັງກິນກະກິນຊ່ຳນີ້ເນາະ ບໍ່ໄດ້ຫຍັງກິນເລີຍ. ມາ ມາທຸກຄົນ ກິນເຂົ້າ ຂອບໃຈເດີທຸກຄົນ ກິນເຂົ້າກ່ອນ. ຕອນນີ້ໝາເຮົາກຳລັງກິນເຂົ້າທຸກຄົນ ເຂົ້າກິນທຸກຄົນ ຈະແບ່ງໃຫ້ໝາກິນເນາະ ແບ່ງໃຫ້ໝາກິນເຂົ້າ ເຂົ້າອີ່ມໄປຕໍ່ເນາະ. ໄດ້ເວລາແລ້ວທຸກຄົນ ໃນບາດນີ້. ກຽມພ້ອມທຸກຄົນ ລຸຍໄປຕໍ່ເນາະ. ໝາເຫົ່າອີກແລ້ວທຸກຄົນເອີຍ ໝາເຫົ່າແງກໆໆຢູ່ເນາະ. ໂອ້ ໄມ້ໂຕນັ້ນເນາະ ໜ້າຈະເປັນແລ່ນແນ່ນອນເນາະ ຮອບນີ້. ໝາເຫົ່າອີກແລ້ວທຸກຄົນເອີຍ. ນີ້ກໍເຫົ່າຫຍັງນີ້ເນາະ ເຫົ່າຫຼາຍຮອບຫຼາຍເທື່ອແລ້ວເນາະ. ເຫົ່າເທື່ອນີ້ເປັນເທື່ອທີສາມແລ້ວເນາະ. ນີ້ທຸກຄົນ ໝາຄືສອງໂຕ ມີແຕ່ໝາໂຕດຽວເນາະ ເບິ່ງໂຕນີ້ເນາະ. ໂອ້ ມັນແລ່ນຫຼືບໍ່ເນາະ. ກວດເຊັກເບິ່ງຮອຍມັນກ່ອນ. ໂອ້ ແລນແນ່ນອນທຸກຄົນ ແລນ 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 ນີ້ຮອຍມັນ ຂຶ້ນໄມ້ໂຕນີ້ເນາະ. ໂອ້ໂຫ ແລ່ນ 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 ເອົາທຸກຄົນ ເຮົາຂຶ້ນໄປຄອງມັນກ່ອນເນາະ ຂຶ້ນໄປຄອງມັນກ່ອນເນາະ ປີນຕົ້ນໄມ້ໂຕນີ້ເນາະ ແລ່ນແນ່ນອນໂຕນີ້ເນາະ ທຸກຄົນ ເຮົາຊິຂຶ້ນໄປເບິ່ງແລ່ນນຳກັນເນາະ ຢູ່ປາຍໄມ້ເລີຍທຸກຄົນ. ເຂົ້າຮູແລ້ວທຸກຄົນເອີຍ. ຂຶ້ນໂຕນລົງເນາະ ໂຕນລົງ ເຂົ້າຮູບາດນີ້ເນາະ. ໂອ້ຍ ຫົກເກີນ. ຄືຫົກເກີນທຸກຄົນ. ຄົບໄດ້ເນາະທຸກຄົນ ໄດ້ທຸກຄົນເອີຍ. ໝາເຮົາຄົບເອົາເລີຍເນາະ. ເຂົາຫົກເກີນເນາະ. ໂອ້ ໃຫຍ່ເຕີບເນາະ. ແລ່ນແມ່ໄຂ່ເນາະທຸກຄົນ. ພໍແລ້ວ ມາ ອາໂກ້ຍ ອີແດງບໍ່? ອີແດງ. ແລ່ນແມ່ໄຂ່ໂຕໃຫຍ່ເນາະ. ທຸກຄົນເດີ ຫາໄດ້ໂຕໜຶ່ງມື້ນີ້ເນາະ. ຍອດຢ້ຽມທຸກຄົນ ຜົນງານຍອດຢ້ຽມ. ໂອ້ ປະມານ 2 ໂລກວ່າແລ້ວແຫຼະ ແລ່ນແມ່ໄຂ່ເນາະ. ຕອນນີ້ເຮົາຍັງຢູ່ວ່າໄກທຸກຄົນ ບໍ່ຮູ້ວ່າຊິໄດ້ອີກຈັກໂຕເນາະ. ລໍລຸ້ນນຳກັນທຸກຄົນ ເມື່ອຍຫຼາຍເນາະ ໄລ່ແລ່ນ. ຕອນນີ້ເມກຝົນພີ່ນ້ອງ ຝົນຟ້າກຳລັງດັງເນາະ. ກໍຂໍຂອບໃຈທຸກຄົນທີ່ຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍພີ່ນ້ອງ. ຖ້າມັກຄລິບນີ້ກໍຂໍໃຫ້ຄົນລະໄລຄົນລະແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃນຄັ້ງຕໍ່ໄປເນາະ. ຂໍຂອບໃຈພີ່ນ້ອງ ມືດຝົນ ຝົນຕົກ ຊິໄດ້ປິດເຄື່ອງເນາະ.